ຮັລໂຫຼ ເທສ ເທສ ສະບາຍດີທຸກຄົນ ມາພົບກັນ EP ທີ 2 ຍັງບໍ່ໄດ້ໄປໃສ ນອກຈາກອາເມຊອນນະທຸກຄົນເນາະ. ຕອນນີ້ຮູ້ສຶກວ່າສາວໆກໍມີຄວາມສຸກໃນການແອັບ ແລະ ຕິດຕາມໄດ້ທາງຕິກຕັອກຂອງນ້ອງ ນ້ອງຫຍັງ? ຂອງນ້ອງຕອຍ ພິມເຂົ້າໄປເລີຍຕິກຕັອກ ແລ້ວກໍຂອງນ້ອງນ້ອຍນາຄົນງາມ. ຕອນນີ້ເຮົາກໍຊິມາຂໍຊິມກາເຟອາເມຊອນກ່ອນວ່າຊິແຊບສ່ຳໃດ ແຕ່ບໍ່ຮູ້ວ່າຈະໄປຕິດຕໍ່ແມ່ຄ້າໄດ້ຢູ່ໃສວະ? ຕອຍ ຕອຍ ຈະບັດຄິວ ມື້ນີ້ບັດຄິວ ໜູນາ ເຈົ້າປິ່ນກ້ອງເຂົ້າໄປຫາຍາຍຢູ່ພຸ້ນແດ່ເດີ. ເຫັນ ສະບາຍດີ. ອັນນ່າ ເຮົາຕ້ອງມີບັດຄິວບໍ່? ເຮົາບໍ່ເຄີຍມາອາເມຊອນຈັກເທື່ອ. ຢາກລອງດື່ມກາເຟ. ສັ່ງກາເຟແມ່ນບໍ່? ຄາປູຊິໂນຈອກໜຶ່ງ. ເອົາຊາຂຽວປັ່ນເດີ. ດຽວໆ ຈ່າຍເງິນເລີຍເດີຍາຍ. ຈ່າຍເງິນເລີຍຫວາ? ໂອ້ຍ ບ້ານນອກ ອັນນີ້ເປັນຫຍັງລະຫວາ? ຈ່າຍເງິນ ຈ່າຍເງິນແລ້ວກໍເອົາບິນ ເອົາບິນ. ເຫັນບໍ່ທຸກຄົນ? ບ້ານນອກບໍ່ເຄີຍເຂົ້າໃນເມືອງເດີ. ດຽວຊິພາທຸກຄົນເຂົ້າມາຊົມຂ້າງໃນໜ້ອຍໜຶ່ງເດີ. ບໍ່ຮູ້ວ່າຕອນນີ້ໄມເຮົາຊິໄດ້ຍິນຫຼືບໍ່ເນາະ? ເຫັນບໍ່? ນ້ອຍນາເຫັນບໍ່? ເຫັນຢູ່ ແຕ່ວ່າຊິໄດ້ຍິນສຽງບໍ່ລະ? ເຈົ້າບໍ່ເຂົ້າມານຳຍາຍຫວາ? ນາງ ຍາຍສັ່ງອັນກາເຟແລ້ວໄດ໋ລູກ ຄາປູຊິໂນ ແຕ່ແບບບໍ່ຫວານປານໃດເດີ ເນື່ອງຈາກວ່າເຮົາຕື່ນ ປັ່ນກໍໄດ້ ບໍ່ເຄີຍລອງ. ເອົາແບບແຊບໆ ແບບໜ້າຕາຜູ້ຂາຍເລີຍຫັ້ນນາ. ຕອນນີ້ເຮົາກະ ໃຫ້ຕາຍເຖີ ບໍ່ຮູ້ວ່າມຸມກ້ອງເຮົາຕອນນີ້ມັນຢູ່ໃນຮູບແບບໃດເນາະທຸກຄົນ. ອາດຈະໝຸນໄປ ໝຸນໄປໄກໆ ນິດໜຶ່ງ. ບັນຍາກາດໃນຮ້ານກໍຊິປະມານນີ້ເນາະທຸກຄົນ. ດຽວຊິພາໄປເບິ່ງຄວາມວຸ່ນວາຍຢູ່ໃນຮ້ານເດີ. ນີ້ ອັນນີ້ຄືບັນຍາກາດຢູ່ຂ້າງໃນ ເຮົາຈະຄ່ອນຂ້າງຈະແອບໆ ນິດໜຶ່ງ. ນີ້ຄືບັນຍາກາດ ອັນນີ້ຄືອາເມຊອນສາຂາຕະຫຼາດເຊໂນຂອງເຮົາ ເຂົາເຈົ້າເພິ່ນຫາກະເປີດເນາະ. ສາວໆ ງາມຫຼາຍ. ຕອຍ ຕອຍ ເຮົາມາພີ້ບໍ່ລູກ? ບັນຍາກາດຄ່ອນຂ້າງຈະໂອເຄນະທຸກຄົນ ຢູ່ເຄົາເຕີຂອງເຮົາເຢັນສະບາຍ. ມຸມນີ້ສາວໆ ອຸ້ຍ ຍາຍນຶກວ່າກ້ອງຂອງຍາຍມັນຖະຫຼົມທະລາຍນະ. ນ້ອຍນາເຂົ້າໃນ ບໍ່ເປັນຫຍັງ ເຮົາຢູ່ໃກ້ຄົນງາມກໍໄດ້ເນາະ. ເອົາມຸມນີ້ ໃຫ້ຕາຍເຖີ ທຸກຄົນ ພໍເຮົາຊິອັນປັບກ້ອງໜ້າ ເຮົາກໍບໍ່ໄດ້ກ້ອງຫຼັງ ພໍເຮົາຈະປັບກ້ອງຫຼັງ ເຮົາກໍບໍ່ໄດ້ກ້ອງໜ້າ. ບັນຍາກາດຮ້ານນີ້ກໍບໍ່ໃຫຍ່ ແຕ່ວ່າຮູ້ສຶກເຢັນ ເພາະວ່າໃນຮ້ານມີແອ. ເຮີ້ຍ ບັດຄິວເຮົາທີເທົ່າໃດ? 91 ຊື້ເດີ ແບຣນລາວ. ຄ່ອນຂ້າງຈະເຂົ້າທາງຄວາມລວຍອີກແລ້ວເຮົາ. ຊື້ເດີ ເກົ້າຫຍັງນະ? 91. ໃຫ້ຕາຍເຖີ ເຮົາ 4000 ເຮົາມາກັນ ເຮົາ ແມ່ນຫວາ? ອັນນ່າ ເຮົາຄ່ອນຂ້າງຈະບໍ່ໄດ້ເວົ້າແຄ່ອັນເງິນຄ່າເສຍກາເຟ ຄ່າກາເຟໄດ໋ ເຮົາຊິເສຍເງິນຄ່າເລກພ້ອມໄດ໋ທຸກຄົນ. ບໍ່ຮູ້ວ່າເຫັນກ້ອງ ເຫັນຮູບພາບຂອງເຮົາຫຼືບໍ່. ນີ້ບັນຍາກາດຂ້າງໃນຄ່ອນຂ້າງຈະເປັນລັກສະນະນີ້. ອັນນີ້ຄືບັນຍາກາດຂ້າງໃນທຸກຄົນ ເຢັນຈຽບເລີຍ. ອັນຂາກ້ອງ ມື້ນີ້ກໍຂາກ້ອງຫຼຸດອອກມານີ້ກໍເພື່ອຈະໄດ້ໄມເດ້ທຸກຄົນເອີຍ. ໂອ້ ບໍ່ຮູ້ວ່າຫຼຸດອອກມາເພື່ອຫຍັງວ່າຊັ້ນ. ພໍຫຼຸດອອກມາແລ້ວປະກອບຄືນບໍ່ໄດ້ ເຮົາກໍເລີຍໄດ້ເປັນຂາໄມກໍແລ້ວກັນ. ເຮລໂລ ມື້ນີ້ເຮົາໄດ້ບິນ ມາບອກເລກ ອັນ ຜູ້ເບິ່ງຜູ້ຊົມເຮົາແດ່ຈັກໜ້ອຍວ່າ ມື້ນີ້ເຮົາໄດ້ບິນອັນເລກທີເທົ່າໃດ ຄິວທີເທົ່າໃດ. ເອົາວ່າ ເບິ່ງເດີທຸກຄົນ ຈັກແກ້ວ? ທັງໝົດຫ້າແກ້ວ. ໂອ້ ກໍບໍ່ແພງເດ້ເນາະ 32. ລາຄາໂອເຄຢູ່. ອໍ ລາຄາໂອເຄ. ເຫັນຫຼາຍຄົນບອກວ່າ 38 ທີ່ຈິງບໍ່ແມ່ນ 38 ທຸກຄົນ ແຄ່ 34 32 32. ຖືວ່າກິນເໝືອນຄົນລວຍແຮງອີ່ຫຼີ ກິນເໝືອນຄົນລວຍແຮງອີ່ຫຼີທຸກຄົນ. ຄັນຂາກ້ອງນີ້ກໍຫັກແລ້ວ ໝູນໄປໝູນມາ ມັນອັນນັ້ນເລີຍ ມັນນັກຈັບເວລາ. ບັນຍາກາດຂ້າງໃນເຢັນ ສາວພະນັກງານກໍງາມ ແລະ ອີກຢ່າງໜຶ່ງ ຮູ້ສຶກເຢັນສະບາຍແທ້ເດີທຸກຄົນ. ມາແລ້ວບໍ່ໄດ້ຢາກເມືອເດ້ ອັນ ບໍ່ຢາກເມືອໂຮງງານເດ້ດຽວນີ້ຫາ. ຕອນນີ້ຈັກນາທີແລ້ວ? ບອກລາວວ່າ 11 ໂມງຕົງເນາະ. ເຊເວັ່ນນີ້ມື້ວັນສຸກຈັ່ງມາແລ້ວກັນເນາະ. ເຊເວັ່ນນະ ມື້ວັນສຸກເຮົາຊິ ອັນ ມາອັດຄລິບໃຫ້ເບິ່ງອີກເນາະທຸກຄົນ. ຕອນນີ້ເຮົາມາຕິດຄ້າງຢູ່ທີ່ອາເມຊອນ ເນື່ອງຈາກວ່າເຂົ້າມາທີ່ອາເມຊອນແລ້ວກະອາກາດມັນເຢັນນະເນາະຕ້ອຍ. ແມ່ນ. ອາກາດມັນເຢັນເລີຍເຮັດໃຫ້ເຮົາບໍ່ຢາກອອກເລີຍ. ມື້ນີ້ເຮົານັດກັບໂຊເຟີລົດຢູ່ 12 ໂມງຕົງ ແຕ່ຕອນນີ້ເຫຼືອແຄ່ 5 ນາທີ ເຮົາກໍຊິເມືອແລ້ວ ເຮົາກໍເລີຍໄປຕໍ່ທີ່ເຊເວັ່ນອີເລເວັ່ນບໍ່ໄດ້. ຝາກໄວ້ຕິດຕາມຄລິບໜ້າ ເຮົາຈະພົບກັນຢູ່ທີ່ເຊເວັ່ນອີເລເວັ່ນເດີທຸກຄົນເດີ. ຂໍຈົບຄລິບໃນແຕ່ຄັ້ງນີ້ ບາຍບາຍທຸກຄົນ.